ໂອ້ ຄືມື້ນັ້ນວິນແຫຼະ. ມື້ວານນີ້ຍັງວິນຢູ່ບໍ່ນ້ອງ? ມື້ວານນີ້ຈົນຢາກຊິເປັນລົມ. ເນາະ ຂາດຂະໜາດເຂົ້າຫ້ອງນ້ຳຍັງຊິລົມ. ນີ້ແຫຼະຊິໄປຫານ້ອງຫົວ. ຄັນນີ້ບໍ່ ຊິພາອ້າຍໄປຫານ້ອງຫົວນະ? ໂດຍ. ນີ້ໃຫ້ອ້າຍນັ່ງບ່ອນຂີ້ໄກ່ນີ້. ຮະ ບ່ອນຂີ້ໄກ່? ໂອ້ຍ ຂີ້ໄກ່ບໍ່ນີ້? ຝາກຫຍັງ ຝາກຫຍັງໃຫ້ປ້າລຸງໄດ້ຍິນແດ່. ຝາກກົດໄລກົດຊັບສະໄຄຣບເດີ ຢູ່ຊ່ອງບ່າວເຂີຍຫຼ້າເດີ. ເດີ ບໍ່ທຳມະດາໂຕນີ້. ເອົາ ພີ່ນ້ອງເນາະ ຕັດພາບມາກະຊິສວຍໆແດ່ວ່າຊັ້ນຊະ. ຕັດພາບຕັດຊ່ອງມາມື້ນີ້ກະຢູ່ບ້ານຊ່ອງຂອງນ້ອງສອນອີກຄືເກົ່າຄືເດີມ ພີ່ນ້ອງເນາະ. ເພີ່ມເຕີມກະຄືແຊັດຖາມນ້ອງເພິ່ນວ່າກິນເຂົ້າແລ້ວບໍ່? ຍັງ ຕັ້ງແຕ່ເຊົ້າເພິ່ນຍັງບໍ່ທັນກິນເນາະ. ວ່າຊິຊື້ເຂົ້າຕົ້ມມາ ນ້ອງເພິ່ນບັດຢາກປານິນເນາະ ກະເລີຍແລ່ນໄປຮ້ານປານິນ ໃຫ້ເພິ່ນປິດຊີບປານິນໃຫ້ ແລ້ວໃຫ້ນ້ອງເພິ່ນຕົ້ມ ເພິ່ນຢາກກິນຕົ້ມປານິນເພິ່ນວ່າ. ໃສ ເຮັດເປັນຢູ່ບໍ່ເນາະ? ໃສນ້ອງ? ອັນນີ້ໂຕບັກໃຫຍ່ ໂລເຄິ່ງ ພີ່ນ້ອງເນາະ. ປານິນມີຊ່າງໂຕໃຫຍ່ແທ້ນີ້ ໃຊ້ແບບວ່າປານິນເຜົາເນາະ. ເຮັດເປັນຢູ່ບໍ່ນ້ອງ? ເປັນໃດ ໄຄແດ່ຂຶ້ນແລ້ວບໍ່? ສະບາຍດີ. ໂດຍ ສະບາຍດີນ້ອງຊາຍ. ໄຄແບບນີ້ແຫຼະ. ພໍໄດ້ຢູ່ເນາະ. ໂດຍ. ກໍທາງຕຸພໍ່ເພິ່ນໄປຫາຜັກມາ. ໃສ ພຸ້ນ ລາວໄປຫາຂຸດຈີລໍ ທັງເຫັດຫູໜູ ແລ້ວກໍທັງຫອຍ. ສະບາຍດີຕຸພໍ່ເດີເນາະ. ຊື້ປານິນມາໃຫ້ເດີມື້ນີ້ເດີ. ໂດຍ. ທາງນ້ອງສອນຢາກກິນຕົ້ມປານິນເນາະ ຢາກສົດຮ້ອນໆ ຈັ່ງຊິໄດ້ຊ່ວງໄຂ້ເນາະ. ອັນນີ້ເກັບໄວ້ກ່ອນກໍໄດ້ ຖ້າກິນຕົ້ມປານິນ. ຝີມືນ້ອງສອນຊິເປັນແນວໃດພີ່ນ້ອງເນາະ. ເອົາ ຢາໄດ້ກິນເບິດແລ້ວບໍ່ນ້ອງສອນ? ຢາຫືດຢານະ ຮະ? ກິນແລ້ວ ດຽວກິນເຂົ້າແລ້ວຈະກິນອີກເດີ. ເພິ່ນໄປເກັບຜັກຂີ້ເຫຼັກກັບຜັກກູດມາເນາະ. ຫຍັງອັນນີ້? ອັນຫວາຍບໍ່? ຫວາຍ. ເອົາ ພີ່ນ້ອງເນາະ. ອ່ະ ກ່ອນອື່ນເດີ ກາບທັກທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຂີຍຫຼ້າຄືເກົ່າເນາະ. ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຂີຍຫຼ້າຄືເກົ່າເນາະ. ມື້ນີ້ກະມາຢູ່ບ້ານຊ່ອງຂອງນ້ອງສອນຄືເກົ່າຄືເດີມເນາະ ຕິດຕາມອາການນ້ອງເພິ່ນເນາະ. ໄຄຂຶ້ນແດ່ແລ້ວເພິ່ນກໍໄດ້ ກະເລີ່ມຊິກິນເຂົ້າກິນນ້ຳໄດ້ແລ້ວ. ເບິ່ງຊິຮັກສາກ່ອນ ເວົ້າໄປກໍໄດ້ເນາະ. ລອງເບິ່ງ ຕົ້ນກ້ວຍເຈົ້າບໍ່ນ້ອງສອນອັນນີ້? ໂອ້ຍ ບໍ່ເຮັດດອກຊັ້ນ ເຫັນໃບມັນຍ້ອຍລົງມາ ໃຫ້ເພິ່ນເຮັດເອງຊະເນາະ. ຢ້ານມັນບໍ່ຖືກບໍ່ຕ້ອງ ມັນບໍ່ແມ່ນຂອງເຮົາ. ໂຕໃຫຍ່ຄັກອີ່ຫຼີນີ້ເນາະ. ໂດຍ. ເອົານອນລົງ ແລ້ວກໍເອົາອັນຜ້າແມ່ນ້ອງຂູດອອກ. ເຮັດຈັ່ງຊັ້ນບໍ່ແລ້ວໃດເນາະ. ແມ່ນເນາະ. ເອົາ ໃຫ້ທາງນ້ອງເພິ່ນເຮັດຊະກ່ອນພີ່ນ້ອງເນາະ. ຊິຕິດແດງບໍ່ຈັກອັນນີ້ກໍໄດ້. ເອົາ ກໍບໍ່ໄດ້ຖ່າຍເອົາດອກ ໃຫ້ທາງນ້ອງເພິ່ນເຮັດກ່ອນ. ຄືນນີ້ເປັນໃດອາການ ນ້ອງສອນ? ດີຂຶ້ນຢູ່ ດີຂຶ້ນຢູ່ເນາະ. ໂດຍ. ເອົາ ຖ້າເບິ່ງນ້ອງສອນເຮັດຢູ່ເຮັດກິນສູ່ກິນພີ່ນ້ອງເນາະ. ມັນສີ່ມື້ ມື້ນີ້ຄັນບໍ່ໄດ້ກິນເຂົ້າ ມື້ນີ້ສີ່ມື້ນີ້ ສີ່ມື້ນີ້. ເອີຍ ແຕ່ມັນນັ້ນຊື່ນະ. ຖາມນ້ອງເພິ່ນມື້ເຊົ້ານີ້ ແຊັດມາຖາມວ່າກິນບໍ່ເຂົ້າຕົ້ມວ່າ ສົດຮ້ອນໆ. ນ້ອງເພິ່ນວ່າຢາກກິນຊຸບປາ. ແມ່ນຫຍັງເດ້ຊຸບປາບາດນີ້ພີ່ນ້ອງເນາະ. ກໍຄືວ່ານ້ຳຊຸບປາຫັ້ນນະ ກໍແບບວ່າຕົ້ມປາຫັ້ນແຫຼະພີ່ນ້ອງເນາະ. ໂດຍ ນ້ຳຊຸບປາວ່າຊັ້ນ ຊຸບປາ. ນ້ອງວ່າ ໂອ້ຍ ງົງເປັນໄກ່ຕາແຕກເລີຍຂ້ອຍກໍໄດ້. ພໍດີແລ່ນໄປຊື້ມາ ປາເພິ່ນໜ້າຊິເຫຼືອໂຕດຽວນີ້ກໍໄດ້. ເອົາໂຕໂລໜຶ່ງວ່າ ບໍ່ມີໄດ໋ໂຕໂລໜຶ່ງແລ້ວ ຕິດມາໂລເຄິ່ງ. ເຫັນປາຈົນຕົກໃຈພີ່ນ້ອງເນາະ ໂຕໃຫຍ່ໂພດ. ໃສ່ປານິນເຜົາເລີຍ ໃສ່ປານິນເຜົາປະມານໂຕລະ 150 ບາດອະ ຢູ່ຝັ່ງໄທນະ. ຢູ່ພີ້ກະ ໂລເຄິ່ງຢູ່ ໂລໜຶ່ງ 100 ພີ່ນ້ອງເນາະ 80 ບາດ ວ່າງ່າຍຊະເນາະ ອັນ 60 ພັນນະກໍໄດ້. ບໍ່ໄດ້ຖ່າຍພີ່ນ້ອງເບິ່ງເດີພີ່ນ້ອງເດີເນາະ ຕອນນ້ອງເພິ່ນອັນນີ້ ທຳຄວາມສະອາດປາເຮົາ ຢ້ານມັນແດງ. ຈັກມື້ແລ້ວນ້ອງຊອນບໍ່ໄດ້ກິນເຂົ້ານີ້? ສາມມື້ ສີ່ມື້ນີ້ແລ້ວ ຄັນບໍ່ໄດ້ກິນມື້ນີ້ກໍສີ່ມື້. ເອົາ ອັນນີ້ກໍຕົ້ມສຸກແລ້ວ ຕູ້ເຢັນກໍບໍ່ມີເກັບໄວ້ເນາະ ຕົ້ມສຸກແລ້ວມັນໜ້າຊິບໍ່ບູດດອກມັ້ງເນາະ ຕົ້ມໄວ້ກໍພຸ້ນແຫຼະ ຕົ້ມໄວ້ອຸ່ນເອົາເດີ. ໂດຍ. ເນາະ ອ້າຍຄືຊິບໍ່ໄດ້ກິນນຳດອກ ອ້າຍກິນແຕ່ເຊົ້າພຸ້ນ. ໂດຍ. ແຕ່ໄວ້ໃຫ້ເຈົ້າກັບພໍ່ກິນ. ໂດຍ. ເຮັດແນວໃດກິນກໍສຸດແລ້ວແຕ່ເຈົ້າໃດ໋. ໂດຍ. ວ່າຊິເຂົ້າໄປເບິ່ງອັນທາງເຮືອນນ້ອງຮາງເພິ່ນອີກພີ່ນ້ອງເນາະ ອັບເດດເພີ່ມເຕີມອີກກ່ອນ. ໂດຍ. ຄືວ່າທາງບ່າວຊຽງເພິ່ນມີງົບສົມທົບທາງບ່າວແສນບ້ານເຮົາເນາະ. ໂດຍ. ສົມທົບເພີ່ມມາກໍເປັນ 10 ລ້ານກັບ 2 ແສນກີບເນາະ. ໂດຍ. ໂອ້ຍ ດີອົກດີໃຈພີ່ນ້ອງເນາະ ແຕ່ກໍຍັງຄຸຍກັນບໍ່ຕົກບໍ່ແຕກ ເລື່ອງທີ່ດິນດອນຕອນຫຍ້ານີ້ແຫຼະພີ່ນ້ອງເນາະ. ພຸ້ນແຫຼະ ກໍຖ້າທາງເພິ່ນຜູ້ມີງົບມີຫຍັງພຸ້ນແຫຼະ ມາໂອ້ມາລົມກັນຕື່ມອີກພີ່ນ້ອງເນາະ. ທາງເຮົາກໍມີແຕ່ໄປຊ່ອຍນີ້ແຫຼະ ເຂົ້າໄປຖ່າຍເປັນຫູເປັນຕາອີກພີ່ນ້ອງເນາະ. ເຜື່ອມີຜູ້ໃຫຍ່ທ່ານໃດຢາກຊ່ວຍນ້ອງເພິ່ນເພີ່ມເຕີມອີກກໍຍິນດີພີ່ນ້ອງເນາະ. ໜ້າສົງສານເດ້ນ້ອງເພິ່ນກໍໄດ້. ໂດຍ. ເປັນລູກຄົນຫຼ້າເນາະ ຄົນສຸດທ້ອງ ຜູ້ຊາຍກໍໄດ້. ເພິ່ນກໍມີອ້າຍຫຼາຍຄົນວ່າຊັ້ນຊະ ເປັນລູກຊາຍພັດຕ້ອງຢູ່ນຳພໍ່ນຳແມ່ເນາະ. ພັດຊິອອກເຮືອນອອກຊານ ພັດບໍ່ມີເງິນມີຄຳອອກໄປສ້າງເນື້ອຕັ້ງໂຕພີ່ນ້ອງເນາະ. ກໍອອກມາແລ້ວກໍສົງສານນ້ອງເພິ່ນ. ເອົາ ຂອງຄອຍຖ້ານ້ອງຊອນເພິ່ນທຳຄວາມສະອາດປັດຈັກໜ່ອຍພີ່ນ້ອງເນາະ ແລ້ວກໍຊິມາເບິ່ງຂັ້ນຕອນປຸງເນາະ. ບໍ່ຖ້າເດີນ້ອງເດີ ເຈົ້າໃກ້ຊິເອົາລົງໝໍ້ແລ້ວເປີດໄດ້ເດີເນາະ. ອາດຊິນັ່ງຄອງຄອຍທາງກ່ອນບາດຕອນນີ້ພີ່ນ້ອງເນາະ. ເອົາ ພຸ້ນແຫຼະພີ່ນ້ອງເນາະ ອາກາດຢາກລົມໆແດດໆແດ່ເນາະ. ມື້ຄືນນີ້ກໍຝົນຕົກພີ່ນ້ອງເນາະ ແລ້ວກັນໄດ້ຊິເຂົ້າບ້ານໜອງຫົວໄດ້ປານນີ້ ມີແຕ່ຊິຈອດລົດໄວ້ກໍຢ້ານຄົນມາຢືມໄປຂີ່ເລີຍວ່າຊັ້ນຊະ. ຈອດໄວ້ໃນຮ້ານຄ້າໜ້າຊິໂອເຄຢູ່ພີ່ນ້ອງເນາະ. ເນາະ ເອົ້າ ຈັກໜ້ອຍຈັ່ງຊິຍ່າງໄປທາງບ້ານຊ່ອງເຮືອນຊານຂອງນ້ອງ ອັນນີ້ເພິ່ນ ນ້ອງຮາງວ່າຊັ້ນຊະພີ່ນ້ອງເນາະ. ໄປ ລໍຖ້າທາງນ້ອງຊອນເພິ່ນທຳຄວາມສະອາດປາກ່ອນພີ່ນ້ອງເນາະ. ແຕ່ວ່າຊິບໍ່ໄດ້ຊ້ຳບໍ່ຈັກຄລິບນີ້ກໍໄດ້ເນາະ. ຖ້າວ່າບໍ່ເບິ່ງ ເວົ້າຜິດພາດປະການໃດກໍກາບຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ. ພີ່ນ້ອງເນາະ ແລ້ວກໍມີທາງແມ່ເພິ່ນເນາະ ຖາມເລື່ອງມໍໄຊແບບບ່າວເຜິ້ງຂີ່ວ່າຊັ້ນຊະເນາະ. ລົດບ່າວເຜິ້ງນີ້ກໍເປັນລົດມືສອງພີ່ນ້ອງເນາະ. ຂີ່ມີແຕ່ໃບນຳໃຊ້ຊື່ເນາະ ສ່ຽງເອົາວ່າຊັ້ນຊະເນາະ. ກໍຍ້ອນວ່າຄວາມເຮົາບໍ່ມີເງິນນີ້ແຫຼະເນາະ. ຖ້າວ່າຊື້ໃໝ່ໆ ກໍທາງບ່າວຕຽງຊື້ໃຫ້ບ່າວຕູນແຕ່ປີກ່ອນນະກະ 76,000 ບ່າວຕູນເພິ່ນເວົ້າເນາະ. ໂອ້ ມີ 100,000 ໜັງສືຄົບເບິດອັນນັ້ນເນາະ. ລົດອອກມາແຕ່ສູນຮອນດ້າ ດຶກມໍເຕີເລີຍພີ່ນ້ອງເນາະ. 76,000 ບາດ ປາໂຕ ເກືອບແສນພີ່ນ້ອງເນາະ. ສ່ຳລາຄາທອງບາດໜຶ່ງເລີຍເນາະ. ໂຕ ບໍ່ຄິດບໍ່ຝັນວ່າທອງກໍຊິແພງຂຶ້ນຂະໜາດນີ້ພີ່ນ້ອງເນາະ. ເວົ້າກໍເວົ້າອີກ ຕັ້ງແຕ່ບ່າວເຜິ້ງຢູ່ກຸງເທບກໍພຸ້ນແຫຼະ ແຕ່ຄາວ 16,500 ທອງບາດໜຶ່ງພີ່ນ້ອງເນາະ ຢູ່ຊີຄອນບາງແຄນັ້ນ. ເຄີຍຊື້ໄດ້ແຕ່ 2 ສະຫຼຶງເນາະ ຊື້ 2 ສະຫຼຶງ ເຄີຍຊື້ 2 ສະຫຼຶງຢູ່ຊີຄອນ ແລ້ວກໍຂາຍຄືເກົ່າພີ່ນ້ອງເນາະ. ຍ້ອນວ່າຂັດສົນເລື່ອງເງິນຄຳນີ້ແຫຼະເນາະ. ເຮົາຢູ່ພຸ້ນກໍຫາເຊົ້າກິນຄ່ຳວ່າຊັ້ນຊະເນາະ. ເອົາ ຄອງຄອຍຖ້າທາງນ້ອງຊາຍເພິ່ນລັງສັນເມນູເນາະ. ຊຸບປາເພິ່ນວ່າເນາະ. ໂອ້ຍ ທາງຂ້ອຍໂລດ ແມ່ນຫຍັງເດ ຊຸບປາ ຄິດວ່າແບບຊຸບຄືຊຸບໜໍ່ໄມ້ ຊຸບຜັກ ຊຸບຫຍັງນີ້ເດ້ ທີ່ແທ້ຕົ້ມປາ ແລ້ວກໍມີນ້ຳຊຸບຫັ້ນນະເນາະ. ໃຫ້ນ້ອງໄປທຳຄວາມສະອາດປາຈັກໜ່ອຍພີ່ນ້ອງເນາະ. ແລ້ວກໍຊິເຂົ້າໄປເບິ່ງຂັ້ນຕອນການປຸງ ຫຼືວ່າການລັງສັນເມນູເອງ ທາງນ້ອງເພິ່ນພີ່ນ້ອງເນາະ. ເອົາ ພີ່ນ້ອງເນາະ ໂອ້ຍ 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 ຝຸ່ນຕະຫຼົບອົບອ້າວ. ໄດ້ນ້ອງຊາຍ ລັງສັນເມນູຫຍັງຫັ້ນນະ? ແກງປ່າ. ແກງປ່າ. ໂອ້ ລົງມືເອງເລີຍເນາະ. ທາງຕູ້ພໍ່ເພິ່ນຕຳໝາກກີກ ສ່ວນປູປານານ້ຳ ນ້ອງສອນເປັນຄົນຊຳແຫຼະເນາະ ທຳຄວາມສະອາດ. ບໍ່ໄດ້ໃສ່ນ້ຳບໍ່ ຫຼືວ່າຂົ້ວຊະກ່ອນ? ໃສ່ ເອົາຕິດໝາກລະເບີດກ່ອນ ໃຫ້ປ້າລຸງໄດ້ຍິນສຽງນຳແດ່. ໂດຍ. ມື້ວານນີ້ກໍຂໍໂທດຂໍອະໄພນຳຫຼາຍ ພີ່ນ້ອງເນາະ. ບ້ານໜອງຮາງ ສຽງໄມບໍ່ຄ່ອຍຢາກດັງເນາະ. ໂດຍ. ຫັ້ນເດ ຫາກໍເຫັນລອຍຍິ້ມບາດນີ້. ກິນເຂົ້າແລ້ວກິນຢາເດີ. ກິນລຳບາກນີ້ແຫຼະ ມັນບໍ່ໄດ້ແຊບກິນ. ສົດຮ້ອນໆ ໜ້າຊິຫາຍຊ່ວງຢູ່ເນາະ. ເອີ ນີ້. ອ້າວ ພໍດີວ່າມື້ນີ້ເນາະ ມາມື້ວານນີ້ແຫຼະ ບໍ່ໄດ້ເຂົ້າໄປທາງບ້ານໜອງຫົວ ທາງນັ້ນກໍເປັນໄຂ້ວ່າຊັ້ນຊະ. ໂດຍ. ເນາະ ຊິມີແຕ່ຊິໃຫ້ໄວ້ວານນ້ອງຊອນນີ້ແຫຼະພາເຂົ້າໄປ. ໂດຍ. ຮອດຢູ່ບໍ່ລົດນີ້? ຮອດ. ຊົວບໍ່? ຊົວ. ມັນບໍ່ຊົວກໍຍູ້ເອົາເນາະ. ໂດຍ. ເອີ ອ້າວ ບໍ່ເປັນຫຍັງພີ່ນ້ອງເນາະ. ໄປໃສກະບໍ່ມີໃຜຖິ້ມດອກ. ໂດຍ. ເນາະ ເອີ ຄິດເອົາເອງນີ້ແຫຼະ. ໂດຍ. ເອີ ເນາະ ໄປນຳທົ່ງນຳທາງ ເພິ່ນເຫັນເພິ່ນກໍຊິເກັບເອົາຢູ່ດອກພີ່ນ້ອງເນາະ. ໂດຍ. ເອົ້າ ມີແຕ່ຖ້ານ້ອງເພິ່ນກິນເຂົ້າຈັກໜ້ອຍກ່ອນເນາະ ແລ້ວຈັ່ງຊິແວະເຂົ້າໄປບ້ານໜອງຫົວເນາະ. ເຂົ້າເຊົ້າບໍ່ນີ້ ຫຼືເຂົ້າທ່ຽງ? ຍັງບໍ່ໄດ້ກິນແຕ່ເຊົ້ານີ້ ຈັກເຂົ້າເຊົ້າ ຈັກເຂົ້າທ່ຽງ. ບໍ່ໄດ້ກິນ ວານນີ້ບໍ່ໄດ້ກິນ ອີກ ໜ້າຈົນແຫຼມເນາະ. ນີ້ຈ່ອຍໝົດນີ້ລົງ. ຫ້ວຍ ໂຕບໍ່ກິນເຂົ້າເນາະ ເວົ້າ ຕ້ອງກິນເຂົ້າແຫຼະ. ຂົ້ວຈັກໜ້ອຍໃສ່ນ້ຳບໍ່? ໂດຍ. ເອີບ ນີ້ເນາະ ໃຫ້ທາງນ້ອງເພິ່ນລັງສັນອາຫານສູ່ທາງຕູ້ພໍ່ເພິ່ນກິນມື້ນີ້ເນາະ. ໃສ ໂອເອ ຫາກໍບໍ່ເຫັນບາດ. ເອົາໄປ ເອົາໄປ ໝໍ້ຊິໄໝ້ໄດ້ນີ້. ປາດໂທ້ ດັງຊວດໆ. ຫົວລົມ ເດືອນ 11 ຫົວລົມຕ້ອງ ເດືອນ 12 ຫົວລົມຕາວ ພີ່ນ້ອງເອີຍເນາະ. ຊຸມໝູ່ສາວນ້ອຍຄອຍຫຼິ້ນຢູ່ຖຽງນາ ແມ່ນບໍ່ນ້ອງຈອນ? ໂດຍ. ຈັກແມ່ນບໍ່ແມ່ນ ແມ່ນເບິດນະນ້ອງຊາຍນີ້ກໍໄດ້. ເອົາເນາະ ອໍ ເປັນສູດເພິ່ນເນາະ ຂົ້ວໃຫ້ອັນໝໍ້ຮ້ອນຈັກໜ້ອຍ ໃຫ້ຫອມກິ່ນ ອໍ ຄ້າຍໆປາໃຕ້ນ້ຳ ຫຼືວ່າໄກ່ໃຕ້ນ້ຳ ແລ້ວວ່າເອາະແບບແກງຫັ້ນນະ ແບບເອາະ. ໂດຍ. ນ້ຳເອາະເຈາະ ເຈາະ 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 ເຈາະບໍ່ແມ່ນໃດເນາະ. ເອີບ ໂອ້ຍເນາະ ຂໍໂທດຂໍອະໄພພີ່ນ້ອງເນາະ. ຈະມູກກໍຍ້ອຍ ເວລາກາງຄືນ ຈະມູກຍ້ອຍ ຍ້ອຍ ຄໍນີ້ໄອອີ່ຫຼີ ເຈັບທັງຢູ່ນີ້ແນ່. ເຈັບອີ່ຫຼີ ຄໍກໍເຈັບ ເຈັບຕ້ອງກິນຢາອັນນັ້ນ ຫົວກໍເຈັບ ໂອ້ຍ. ແຕ່ມື້ນີ້ໄຄຂຶ້ນແດ່ບໍ່? ໄຄຂຶ້ນແດ່ລະ. ຊິໄປຮອດບ້ານໜອງຫົວຢູ່ບໍ່? ຮອດຢູ່ດອກ ໄຄໆແລ້ວມື້ນີ້. ຖ້າວ່າເຮົາແຮງນອນນີ້ມັນແຮງສຸດເດ້. ໂດຍ. ແຮງເມື່ອຍ ແຮງໝັກໝົມເຂົາ. ໂດຍ. ຕ້ອງຍ່າງໃຫ້ອາກາດ ແບບວ່າເຮົາໄປຮັບອາກາດ ຮັບອາກາດໃໝ່ຖ່າຍເທຫັ້ນນະ ໃຫ້ຮ່າງກາຍມັນຄາຍເສັ້ນ ມັນຈຶ່ງບໍ່ຍຶດນະ. ໂດຍ. ໂອ້ ເຫັນໄຟຊິເດືອດໄວຢູ່ໃນໝໍ້ເຈົ້າເນາະ. ໂດຍ. ບໍ່ປິດໄວ້ບໍ່? ໂດຍ. ບໍ່ປິດເດ້ເນາະ ໝໍ້ເນາະ ມັນຊິຄາວເນາະ. ໂດຍ. ອອກມາທຳແມ່ ເສື້ອກັບອັນຄິວຄວັນໄຟເບິດແລ້ວນີ້ເນາະ. ໂດຍ. ເອົາ ເອົາ. ໂອ້ຍ. ເປັນແນວໃດເນາະ ລຸກຂຶ້ນບໍ່ວິນຫົວບໍ່? ບໍ່. ໄປໆ ອອກມານອກພີ້ເຮົາເນາະ. ໂອ້ ຄືມື້ນັ້ນວິນແຫຼະ. ມື້ວານນີ້ຍັງວິນຢູ່ບໍ່ເນາະ? ເອີ ມື້ວານນີ້ຈົນຢາກຊິເປັນລົມ. ເນາະ ຄາຂະໜາດເຂົ້າຫ້ອງນ້ຳຍັງຊິລົມ. ນີ້ແຫຼະ ຊິພາເຮົາໄປຫາພີ່ນ້ອງເນາະ. ເອີ ຈັກຊິຮອດໃສ ຮອດໃສຮອດກັນພີ່ນ້ອງເນາະ. ຮອດໃສກໍຍ່າງເອົາລະ. ແມ່ນນະນ້ອງເນາະ. ເລື່ອງຍ່າງອ້າຍບໍ່ຕິ ອ້າຍຕິແຕ່ວ່າບໍ່ຍ່າງນີ້ແຫຼະເນາະ. ຈັກປີແລ້ວລົດຄັນນີ້ ນ້ອງຊອນຈື່ໄດ້ຢູ່ບໍ່? ຈັກແຫຼະ ດົນເລີຍ ດົນເລີຍ. ຊົກເພິ່ນກໍໃສ່ໄມ້ບັກ 100 ໂລກໍຍັງບໍ່ຕີງເດ້ນີ້. ເອົາອອກດູນ້ອງເລັກນະ. ເຂົາມີແຕ່ວ່າເຄື່ອງຟິດສະຕາດຕິດງ່າຍ ອັນນີ້ໂຊກຟິດ ໂຍກໄມ້ກະດິກເລີຍ. ໂດຍ ຂ້າງໜ້າບໍ່ໄດ້ລົງເລີຍ. ເພິ່ນໃສ່ສະປຣິງເນາະ. ມີປ້າລຸງ FC ເພິ່ນຄອມເມັນມາຢູ່ວ່າ ໂອ້ຍ ຊ່ອຍປ່ຽນໂຊກລົດໃຫ້ນ້ອງຊອນແດ່ ເພິ່ນກະ ອັນນີ້ແຫຼະພີ່ນ້ອງເນາະ ກະຍ້ອນວ່າທຶນຮອນເຮົາບໍ່ຫຼາຍເນາະ ກະຂໍໂທດຂໍອະໄພນຳຫຼາຍໆ. ສຸດແຕ່ວ່າເພິ່ນຢາກເຮັດໃຫ້ນ້ອງເພິ່ນໃໝ່ພີ່ນ້ອງເນາະ ປ່ຽນໂຊກໜ້າເນາະ. ປ່ຽນໂຊກໜ້າອອກມັນກະແກ່ກ້ວຍບໍ່ໄດ້ເນາະ. ລົດອັນນີ້ໃຊ້ສຳລັບແບບວ່າຂຶ້ນພູຫັ້ນນະພີ່ນ້ອງເນາະ. ໂດຍ ຖ້າວ່າມີຄັນໃຫ້ນ້ອງເພິ່ນຂີ່ໄປແອ່ວສາວນີ້ຄືຊິດີ. ໂອ້ຍ ສາວເຂົາບໍ່ແນມຊ້ຳລົດແບບນີ້. ແນມໄດ້ ບ້ານອ້າຍນີ້ມັນເທ່ໄດ໋ເນາະ. ໂອ້ ປ່ຽນບໍ່ ກັບລົດອ້າຍປ່ຽນບໍ່? ບໍ່ດອກ. ບໍ່ດອກ. ລົດໃຜລົດມັນລະ. ເອີຍເນາະ. ເຖິງຊິຂີ້ລ້າຍກະລົດເຮົານີ້ແຫຼະ. ເຮົາແກ່ເຄິ່ງໜັກ ລົດເຈົ້າແກ່ຍັງບໍ່ໄດ້ດອກ. ເອີຍ ຂີ່ສອງຄົນຍັງບໍ່ໄດ້ລົດອ້າຍນະ. ຢ່າວ່າຊິໄປຫາປ່ຽນລົດຢູ່ນີ້. ເນາະ. ລົດເຮົານີ້ຈັກ 100 ໂລແກ່ໄດ້. ເຖິງມັນຊິຂີ້ລ້າຍກໍໄດ້. ຄັກແລ້ວນີ້ ລຸ້ນຮອນດ້າຂອງໄທແທ້ພີ່ນ້ອງເນາະ. ລຸ້ນນີ້ປະກອບຢູ່ລາວ ຖ້າວ່າມີສະຕັດຫັ້ນນະເນາະ. ທົນ. ໂດຍ. ລົດເຈົ້ານີ້ແຫວນລວມແລ້ວ ແຕ່ວ່າໄປປ່ຽນແຫວນໃໝ່ນີ້ກະຊິຟິດຂຶ້ນ ກະຊິໃຊ້ໄດ້ອີກບໍ່ດົນ. ໂດຍ. ເນາະ ເພາະວ່າບັນລັງຂາດໜ້າ ຖ້ວຍຊາມຂາດຫັ້ນນະ. ໂດຍ. ຊາມຂາດໜ້າ ແລ້ວກະ ນີ້ຍັງເພິ່ງແຮງແຕ່ຢ່າງດຽວ ຍັງແຕ່ສະເຕີນີ້. ຄັນປົດນີ້ມັນບໍ່ມີແຮງ. ໃຊ້ແບບທົດເອົາພີ່ນ້ອງເນາະ. ໂດຍ. ໃຊ້ສະເຕີທົດເອົາວ່າຊັ້ນຊະ. ໂດຍ. ຖ້າບໍ່ໄດ້ໃຊ້ ທາງໜ້າ 12 ບໍ່? ໂດຍ. 12 ທາງຫຼັງບໍ່ແມ່ນ 40 ປາຍພຸ້ນບໍ່ຫະ? ໂດຍ. ທາງຫຼັງ 42 ໃຫ້ມັນດຶງເດ້ ມັນຈຶ່ງຄ່ອຍຂຶ້ນ. ໄປໄດ້ນຳອັນນີ້ພີ່ນ້ອງເນາະ ແຕ່ວ່າບໍ່ໄດ້ແລ່ນໄວໄດ໋ລົດອັນນີ້ໄດ໋. ໂດຍ. ບືນຢ່າງດຽວ ສາຍບືນ ໂດຍ ສາຍດຸດັນ ບໍ່ແມ່ນຟອດແຣັບເຕີໄດ໋. ເນາະ ເອົາເນາະ ເຮົາມີສ່ຳນີ້ກະໃຊ້ສ່ຳນີ້ເນາະນ້ອງເນາະ. ໂດຍ. ປະຢັດມັດທະຍັດເອົາແຫຼະ ເຫັນບໍ່ ຄືອ້າຍນີ້ ອ້າຍກະຍັງບໍ່ໄດ້ຊື້ລົດໃໝ່ໄດ໋. ໂດຍ. ອ້າຍກະຊື້ລົດມືສອງມືສາມເຂົາ ຊິວ່າມືສີ່ກະວ່າໄດ້ພີ່ນ້ອງເນາະ. ໂດຍ. ໄດ້ສະພາບມາ ກະມີແຕ່ມາຕົບແຕ່ງປັດຂັດເງົາເອົາເນາະ. ໂດຍ ພໍໄດ້ຂີ່ພໍ. ພໍແຕ່ວ່າເຮົາຢາກໃຫ້ມັນງາມ ເຮົາກະຂັດສີສະວີວັນເອົາແຫຼະ. ໂດຍ. ເຮົາຢາກ ກະຄືຄົນນັ້ນແຫຼະພີ່ນ້ອງເນາະ ໄກ່ງາມຍ້ອນຂົນ ຄົນງາມຍ້ອນແຕ່ງ ຄົນປາກແຫວ່ງແຕ່ງຈັ່ງໃດກະບໍ່ງາມວ່າຊັ້ນ. ອັນນີ້ເວົ້າຫຍອກເດີພີ່ນ້ອງເດີເນາະ. ກະລົດລາງຄືກັນພີ່ນ້ອງເນາະ ຄັນເຮົາເບິ່ງແຍງບົວລະບັດເພິ່ນດີໆ ກະໃຊ້ໄດ້ດົນນານເນາະ. ໂດຍ. ຖ້າວ່າເຮົາບໍ່ເບິ່ງບໍ່ແຍງເພິ່ນກະສະໜິມຂຶ້ນ ຊື້ມາໃໝ່ສ່ຳໃດກະຊ່າງ ຄັນວ່າເຮົາຂີ່ລຸຍຂີ້ຕົມເລີຍ ເອົາປະໄວ້ເລີຍນີ້ ມັນກະຊິເຂົ້າສະໜິມເນາະ ມັນກະຊິລູກປົງປືນແຕກວ່າຊັ້ນຊະ. ໂດຍ. ຄືລົດອ້າຍນີ້ມັນເກົ່າກະຈິງຢູ່ ມືສາມມືສີ່ກະແມ່ນ ແຕ່ວ່າອ້າຍຂີ່ເມືອແລ້ວອ້າຍລ້າງ ອ້າຍເຊັດ ອ້າຍຖູ ເພາະວ່າເຮົາບໍ່ມີຫຼາຍເດ້ ເຮົາມີໜ້ອຍ ເຮົາກະປະຢັດໃຊ້ເອົາ. ໂດຍ. ຢອດໂສ້ນ້ຳມັນໂສ້ເນາະ ເຊັກນ້ຳມັນເຄື່ອງເນາະ. ລົງໄປແຕ່ເຊໂປນນີ້ກະປ່ຽນເນາະ ຂຶ້ນມາເຊໂປນນີ້ບາງເທື່ອກະເປີດເບິ່ງເນາະ ຖືຂຶ້ນມານຳກະຕຸກໜຶ່ງພີ່ນ້ອງເນາະ ຍ້ອນວ່າເຮົາເດີນທາງໄກເນາະ ນ້ຳມັນເຄື່ອງບົກເຮົາກະເຕີມໄປໜ້ອຍໜຶ່ງ. ຮັກສາເອົາ ມີຫຍັງຄືກັນເນາະ ຄຳວ່າຮັກສານັ້ນດີເບິດເນາະ. ແຕ່ອັນນີ້ກະຄືຊິເຂົ້າໃຈຢູ່ພີ່ນ້ອງເນາະ ເຂົ້າໃຈນ້ອງເພິ່ນຢູ່ ເພາະວ່າຫຼາຍປີແລ້ວລົດອັນນີ້ກະໄດ້ ປີນພູ ຂ້ອຍໄປເຫັນນັ້ນ ລົດຄັນນີ້ປີນພູນັ້ນ ໂອ້ໂຫ ຄັນວ່າເປັນຄົນກະຄືຊິບອກວ່າພໍແລ້ວ ພໍແລ້ວ ລົດກະໄດ້ພີ່ນ້ອງເນາະ. ຂ້ອຍຜູ້ນັ່ງນີ້ ເວົ້າຂໍໂທດຂໍອະໄພພີ່ນ້ອງເນາະ ເມືອບ້ານນັ້ນເຈັບກົ້ນນັ່ງບໍ່ໄດ້ສອງມື້. ໂດຍ. ມັນຖືກໄມ້ ໄມ້ອັນນັ່ງຢູ່ນີ້ນະ. ເອົ້າ ກະຄືຊິອີກດົນນານຢູ່ເນາະ ຊິໄດ້ຂຶ້ນໃຫ້ນ້ອງສອນ ຍາມໜາວນີ້ຊະເນາະ ຍາມໜາວໆນີ້ຂຶ້ນໄປມັນຄືຊິມີຫຍັງ ມີບໍ່ກ້ວຍ ມີຢູ່ເນາະ. ແຕ່ຈະເອົາອອກແລ້ວມັນຕີແຂ້ວອ້າຍນີ້ ແຂ້ວອອກ ແຂ້ວຍັງບໍ່ມີຢູ່ນີ້. ໂດຍ. ເຈີເຫຼັກນີ້ເຂົ້າໄປນີ້ບັດເຂົ້າເລີຍພີ່ນ້ອງເນາະ. ແມ່ນໝໍ້ເຮົາໄໝ້ແລ້ວບໍ່ຈັກ ໄໝ້ແລ້ວບໍ່ຈັກ ໄປເບິ່ງດູຫາ ໃຊ່ ເອີຍ ມາແຕ່ນັ່ງລົມກັນຢູ່. ຍັງບໍ່? ເອົາບ່ວງກ່ອນ ເອົາບ່ວງກ່ອນເນາະ. ເດ້ ລາວກະໄວ້ສະອາດຮຽບຮ້ອຍຢູ່ພີ່ນ້ອງເນາະ. ທາງຕູ້ພໍ່ເພິ່ນກະໄປຫາເຫັດຫາຈິລໍ ຫາຫອຍ ໄດ້ຫຍັງເອົາອັນນັ້ນນະ ຕາມ ສັ້ນທາງເດີນໄປມານີ້. ອັນນີ້ເປັນກະດູກກັບເຄື່ອງໃນເນາະນ້ອງເນາະ. ໂດຍ. ອໍ ໂຕລາວຊິໃສ່ຂີງບໍ່ ຫຼືຂ່າ? ຂ່າເນາະ. ຂ່າ. ນ້ຳບໍ່ເຈາະຢູ່ ຄົນຫຼາຍກໍບໍ່ໄດ້ເດ້ ມັນຊິໝຸ່ນ. ໂດຍ. ປາເນາະ ປານິນໂຕບັກໃຫຍ່ພີ່ນ້ອງເນາະ ຂ້ອຍເຫັນຂ້ອຍຈົນຢ້ານ. ໂດຍ. ແຕ່ກະໃຫ້ເພິ່ນຈັດການໃຫ້ເນາະ ມີແຕ່ນ້ອງສອນມາຄົວເດີພີ່ນ້ອງເອີຍເນາະ. ເອົາ ຂອງກິນບໍ່ກິນມັນກໍເນົ່າ ຂອງເກົ່າບໍ່ເລົ່າມັນກໍລືມພີ່ນ້ອງເນາະ. ໂດຍ. ສຸກສັບພະສິ່ງແຫຼະເນາະ ຍ່ອມເປັນວັດຕະຈັກວຽນວ່າຍຕາຍເກີດເນາະ. ເຮົາບໍ່ກິນ ເຮົາບໍ່ຂ້າເລີຍກໍບໍ່ແມ່ນເນາະ ເຮົາຂ້າ ເຮົາກິນເພິ່ນກໍເພື່ອວ່າດຳລົງຊີວິດເຮົາເນາະ. ເນາະ ຂໍໂທດຂໍອະໄພນຳຫຼາຍໆ ຄິດຊະວ່າເປັນອາຫານເດີພີ່ນ້ອງເດີເນາະ. ແຕ່ນ້ອງສອນບໍ່ໄດ້ຈັດການດອກ ພຸ້ນແຫຼະ ໃຫ້ທາງຮ້ານເພິ່ນພີ່ນ້ອງເນາະ. ໂດຍ. ໃກ້ຊິສຸກແລ້ວບໍ່? ຍັງໃສ່ນ້ຳຕໍ່ອີກ. ໃສ່ນ້ຳອີກບໍ່? ໂດຍ. ປາດໂທ້ ເຈາະໆໆໆ ລະເຮັດເນາະ. ຟືນອັນສອງໂດນນີ້ແຕ່ເຫິງປານໃດແຫຼະນ້ອງສອນ? ສອງໂດນຍາວໆເລີຍເນາະ. ຢາກວ່າຄັນຊິຕັດໄມ້ອອກອີກເສັ້ນໜຶ່ງ ພໍໃຫ້ລະບາຍຄວັນ ກໍຊິໄດ້ໄມ້ ຕັດອອກເປັນຫຍັງເນາະ? ຈັກສະຕິງຈະໃສ່ໂລດເດີ. ໂດຍ. ນີ້ໆ ຕັດໄມ້ຕົວເທິງນີ້ອອກ ໃຫ້ມັນລະບາຍອາກາດອີກກວ່າເກົ່າເດີ. ໂດຍ. ເນາະ ຄັນຊິຕັດຕົວນີ້ກໍຊິໄດ້ແປ້ນພີ່ນ້ອງເນາະ. ນັ້ນແຫຼະ ຕັດແຕ່ຕົວໄມ້ຂາວໆນະອອກ ຕຶດໆ ໃຫ້ມັນ ໂດຍ ລະບາຍອາກາດອອກໄປເນາະ. ມັນຈຶ່ງງາມເນາະ. ໂດຍ ໃຫ້ມັນແບບວ່າມັນຈັ່ງຖ່າຍເທອາກາດ ຖ່າຍເທ ຖ້າເຂົ້າໄປໂລດ ຄວັນໄຟຕຶ້ງເຂົ້າໂລດ ຊຸຍໄປໂລດ ບັດເຂົ້າ. ເນາະ ມີທາງແມ່ໃຈດີເພິ່ນເນາະ ຖາມເລື່ອງລົດເລື່ອງລາງມາພີ່ນ້ອງເນາະ. ເວົ້າແລ້ວກໍເວົ້າອີກດອກເລີຍນະ ວ່າລົດຄືບ່າວເຜິ້ງເທົ່າໃດເນາະ. ຊື້ໂຕນຫ້າງຈາກຮ້ານເລີຍກໍ 76,000 ເນາະ. ທາງບ່າວຕຽງທອງເພິ່ນຊື້ໃຫ້ເຊີໄພຣສ໌ບ່າວຕູນ ບາງປີທີ່ແລ້ວ ປີກ່ອນນີ້ພີ່ນ້ອງເນາະ. ແຕ່ປີນີ້ຈັກຊິເທົ່າໃດເນາະ. ປີນີ້ມັນມີປີ 2025 ມານຳພີ່ນ້ອງເນາະ ລົດກໍໄດ້ເນາະ. ເວົ້າເລື່ອງລົດນີ້ ໂອ້ຍ ນຳແທບບໍ່ທັນເລີຍ. ຂອງບ່າວເຜິ້ງຍັງໃຊ້ V19 ຢູ່ພີ່ນ້ອງເນາະ. ໃຊ້ປີເກົ່າກໍລາຄາຖືກແດ່ເນາະ ກັບລົດກໍບໍ່ໄດ້ອອກມາແຕ່ຫ້າງ ລົດມືສາມມືສີ່ເນາະ. ແຕ່ກໍໜັງແສດໜັງສືເຫຼັ້ມເລີມກໍຈັກໄປໃສເບິດເນາະ ຮອດບໍ່ມີວ່າຊັ້ນຊະພີ່ນ້ອງເນາະ. ເວົ້າງ່າຍໆກໍລົດເຖື່ອນເນາະ ມີແຕ່ເບິ່ງເອົາແຫຼະຂີ່ເນາະ. ເຮົາກໍບໍ່ມີເງິນເນາະ ມາກໍທາງແມ່ເພິ່ນອອກຊ່ອຍນຳ ຕອນນັ້ນກໍໄດ້ ເອົາມາແຕ່ກຸງເທບ. ທາງບ່າວເຜິ້ງທ່ຽວເມືອບ້ານ ເອົາລົດອັນທາງບ້ານເມຍເມືອ ລົດບໍ່ມີລົດຂີ່ທາງນີ້ແຫຼະ ແມ່ກໍເລີຍຕື່ມໃຫ້ເນາະ. ໂດຍ. ເພິ່ນຕື່ມໃຫ້ອັນ 20,000 19,000 ເນາະ. ບ່າວເຜິ້ງກໍຕື່ມເອງອີກ ເວົ້າງ່າຍໆກໍທາງວ່າ ຊ່ຳວ່າແມ່ຊື້ໃຫ້ວ່າຊັ້ນຊະພີ່ນ້ອງເນາະ. ມາແຕ່ກຸງເທບ ພໍດີເມຍກໍທ້ອງ ພາເມຍມາຄອດ ທາງແມ່ຕື່ມ 19,000 ເນາະ ທາງບ່າວເຜິ້ງກໍຕື່ມອີກ 9,000 9,000 ເພາະວ່າ 8,000 8,000 9,000 ນີ້ແຫຼະພີ່ນ້ອງເນາະ. 26,800. ໂດຍ. ເຮົາຊື້ມາແບບວ່າສະພາບແບບໂຊມກວ່ານີ້ພີ່ນ້ອງເນາະ. ໂດຍ. ອ້າວ ກໍມີແຕ່ວ່າຊິໃຫ້ທາງນ້ອງຊອນກິນເຂົ້າກິນນ້ຳ ແລະ ຊິພາມາເບິ່ງມາຊົມອີກເທື່ອໜຶ່ງກໍແລ້ວກັນພີ່ນ້ອງ. ໂດຍ. ທາງອ້າຍຊິໄປອັນເບິ່ງບ້ານນ້ອງອັນນີ້ກ່ອນເນາະ. ໂດຍ. ບ້ານນ້ອງຫຍັງ ໜອງຮາງ. ໂດຍ ໜອງຮາງ. ກິນເຂົ້າກິນນ້ຳ ມັນມີເຫື່ອມີແຮງ ແລ້ວກິນຢາ. ໂດຍ. ດຽວເພິ່ນຊິພາອ້າຍເພິ່ນໄປອັນບ້ານໜອງຫົວ. ໂອ້ ໄກເຕີບໃດ. ໂດຍ. ຮອດເນາະ ບໍ່ໄດ້ໄກປານໃດ. ຮອດບໍ່? ຮອດ ແຕ່ບໍ່ໄດ້ໄກປານໃດ. ໃສ ແນມມາຢູ່ ຊົ່ວຢູ່ບໍ່? ເອີຍເນາະ ໂອເຄເນາະ. ໂດຍ. ນີ້ແຫຼະຊິໄປຫາໜອງຫົວ. ຄັນນີ້ບໍ່ ຊິພາອ້າຍໄປຫາໜອງຫົວນະ? ໂດຍ. ນີ້ໃຫ້ອ້າຍນັ່ງບ່ອນຂີ້ໄກ່ນີ້. ຮະ ບ່ອນຂີ້ໄກ່? ໂອ້ຍ ຂີ້ໄກ່ບໍ່ນີ້ ເກືອບຂ້ອຍເນາະ ຂ້ອຍນັ່ງພີ້ ສົ່ງຂ້ອຍປຽກເລີຍ ເບາະຫົວໄປໜ້ອຍເນາະ. ບໍ່ເປັນຫຍັງ. ຈຶ່ງໄດ້ເຊັດຄືນ ຈັ່ງໄດ້ເຊັດເອົາກໍໄດ້ເນາະ. ເອົ້າ ມີແຕ່ພຸ້ນແຫຼະພີ່ນ້ອງເນາະ ລຸ້ນເບິ່ງນຳກັນ. ດຽວຊິໃຫ້ທາງນ້ອງຊອນພາໄປຫາໜອງຫົວເນາະ. ໂອ້ ໄປພຸ້ນນີ້ແບກນ້ຳໄດ໋. ຮະ ໄດ້ຕັກນ້ຳໄດ້ໄປພຸ້ນ ໄຫວບໍ່? ຫຼືວ່າເຈົ້າຊິອາບນ້ຳ? ຈັກຊິໄຫວຫຼືບໍ່ ວິນຫົວແດ່ ວິນຫົວແດ່. ເອີຍເນາະ ຍັງບໍ່ມີແຮງນະຊ່ວງນີ້. ຖ້າວ່າມີແຮງນີ້ ຄົນອື່ນບໍ່ຕ້ອງຍົກ ເຮົາຍົກເອງ. ໂດຍ. ແບກແລ່ນຜູ້ດຽວສອງຖັງເລີຍ ພີ່ນ້ອງເນາະ. ຊ່ວງນີ້ມັນບໍ່ມີແຮງ ຫາກະເຊົາໆໄຄ. ເອົາ ເນາະ ພົບພໍ້ກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ທາງບ່າວເຜິ້ງຂໍຕົວລຳລາກ່ອນ ດຽວຊິແວະວຽນກັນໄປຫາທາງ ໂດຍ ສະບາຍດີເດີ. ໂດຍ ສະບາຍດີເນາະ. ຝາກຫຍັງ ຝາກຫຍັງໃຫ້ປ້າລຸງໄດ້ຍິນແດ່. ຝາກກົດໄລກົດຊັບສະໄຄຣບເດີ ຢູ່ຊ່ອງບ່າວເຂີຍລາວເດີ. ເດີ ບໍ່ທຳມະດາຕົວນີ້ເນາະ ເປີດຊ່ອງເອງໄດ້ເລີຍນີ້ເນາະ. ທາງຕູ້ພໍ່ເພິ່ນກໍເຮັດກິນຄຸລຸກຄຸຄົວຢູ່. ທາງນີ້ລາບເນາະ ລາບບໍ່ພໍ່ນີ້? ເອົາເນາະ ເພິ່ນເຮັດກິນເກັ່ງເດ້ພີ່ນ້ອງເນາະ. ເພາະວ່າ ເວົ້າຂໍໂທດຂໍອະໄພ ເພາະວ່າທາງແມ່ນ້ອງຊອນເພິ່ນກໍບໍ່ໄດ້ຢູ່ແຕ່ເຫິງເນາະ. ເອົ້າ ບໍ່ເວົ້າດີກວ່າພີ່ນ້ອງເນາະ. ຄຶ້ມມາບາດນີ້ ມື້ຄືນນີ້ກໍຝົນຕົກຕີ 4 ຕີ 5 ຈົນຮອດ 6 ໂມງເຊົ້າພີ່ນ້ອງເນາະ. ອອກມາສວຍແດ່ 9 ໂມງເຄິ່ງ 9 ໂມງປາຍ ຊັ້ນຊາທາງບ່າວເຜິ້ງກໍໄດ້. ເອົ້າ ສຳລັບຄລິບນີ້ທາງບ່າວເຜິ້ງກໍຊິຂໍຕົວລຳລາກ່ອນພີ່ນ້ອງເນາະ. ພົບພໍ້ກັນຄລິບໜ້າເດີພີ່ນ້ອງເດີເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຮັບມາຊົມເນາະ. ທີ່ສຳຄັນກໍບໍ່ຂ້າມໂຄສະນາເພື່ອຈະມີລາຍໄດ້ເນາະ. ແນວໃດ ທາງບ່າວເຜິ້ງກໍເວົ້າບໍ່ເປັນ ເພື່ອວ່າຫຍິບຍື່ນເບື້ອງຕົ້ນວ່າຊັ້ນຊະພີ່ນ້ອງເນາະ. ເອົາເນາະ ລາແລ້ວພີ່ນ້ອງເນາະ ເວົ້າບໍ່ເປັນແຫຼະເນາະ. ສະບາຍດີຈ້າເນາະ.